ບາຍດີຕອນເຊົ້າເນາະ FC ທຸກທ່ານເນາະ. ມື້ນີ້ເຮົາຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນເນາະ. ນີ້ແມ່ນບັນຍາກາດຍາມເຊົ້າທີ 4 ກໍລະກົດ 2024 ເນາະ. ຄືມື້ນີ້ເຮົາໄດ້ມີໂອກາດໄດ້ກາຍມາ ກໍເລີຍແວ່ເກັບພາບມາຝາກມາຕ້ອນ FC ທຸກທ່ານເນາະ. ດຽວພາໄປເບິ່ງເນາະ. ມື້ນີ້ພໍດີເຂົາເຈົ້າເປີດນ້ຳພຸເນາະ. ຍ່າງໄປເບິ່ງນຳກັນ. ດົນແລ້ວທີ່ບໍ່ໄດ້ມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງເນາະ ວ່າມີຫຍັງປ່ຽນແປງໄປແດ່ເນາະ. ປັດຈຸບັນນີ້ປະຕູໄຊເພິ່ນໄດ້ມີການປັບປຸງເນາະ ບູລະນະຄືນໃໝ່ ແລ້ວກະມີການເຮັດເປັນຈຸດທີ່ວ່າໃຫ້ແຂກນັກທ່ອງທ່ຽວມານັ່ງຈິບກາເຟເນາະ. ນີ້ເປັນກາເຟທາງໜ້ານີ້ທ່ານຜູ້ຊົມ ດຽວໄປເບິ່ງ. ດ້ານໜ້າເປັນຮ້ານກາເຟນັ່ງຊິວເນາະ ຂອງຮ້ານເຂົ້າຈີ່ຄາເຟເນາະ. ເຂົາເຈົ້າມາອອກບູດຢູ່ນີ້ເນາະ ເປີດປະຈຳເລີຍເນາະ. ນີ້ເນາະ ເປັນຮ້ານຂາຍກາເຟເນາະ ເປັນມຸມຖ່າຍພາບເນຍ ຖ່າຍພາບເນາະ ຈະເຫັນມຸມຂອງປະຕູໄຊເນາະ. ເຮົາສາມາດນັ່ງຈິບກາເຟແລ້ວເຫັນພາບຂອງປະຕູໄຊ ແລ້ວກະສຳນັກງານນາຍົກເນາະ. ໂຊນນີ້ກໍເປັນສຳນັກງານນາຍົກນີ້ ປະຕູໄຊທີ່ຢູ່ຟາກນີ້ເນາະທ່ານຜູ້ຊົມ. ກະວັນເສົາວັນທິດຄົນຈະຫຼາຍເນາະ ມື້ທຳມະດາກະບໍ່ຄ່ອຍຈະຫຼາຍປານໃດເນາະ ກະມີຢູ່ຫາກບໍ່ຫຼາຍນະຄັບ. ອັນນີ້ກະແມ່ນບັນດາຊ່າງພາບເນາະ ທີ່ເຂົ້າມາຖ່າຍຮູບນັກທ່ອງທ່ຽວເນາະ ເປັນຊ່າງພາບ. ໂຊນດ້ານຂ້າງກໍເປັນບ່ອນຝາກລົດຈັກ ແລ້ວກໍລົດໃຫຍ່ເນາະ. ນີ້ນະ ອັນນະ ຍ່າງໄປເບິ່ງນຳກັນ. ວ່າເພິ່ນໄດ້ປັບປຸງເນາະ ປັດຈຸບັນເພິ່ນໄດ້ເປີດໃຫ້ຄົນໄດ້ຂຶ້ນໄປຖ່າຍພາບຢູ່ຊັ້ນເທິງຂອງປະຕູໄຊແລ້ວເນາະ ເພາະວ່າປະຕູໄຊແຕ່ກ່ອນເພິ່ນບໍ່ໄດ້ເປີດເນາະ ປັດຈຸບັນນີ້ເປີດໃຫ້ຄົນຂຶ້ນໄປເນາະ ຄົນຕ່າງປະເທດຫັ້ນ ຜູ້ໜຶ່ງ 30,000 ກີບເນາະ ຄົນລາວແມ່ນ 15,000 ກີບເນາະ ປັດຈຸບັນນີ້ເນາະ. ສຳລັບປີ້ຂຶ້ນເບິ່ງດ້ານເທິງເນາະ ປະຕູໄຊເນາະ ມັນຈະມີຢູ່ສາມຊັ້ນຫາຫ້າຊັ້ນນີ້ເນາະ. ເຮົາກໍບໍ່ໄດ້ຂຶ້ນໄປເບິ່ງດົນເຕີບລະ. ມື້ນີ້ມາຖືກຈັງຫວະທີ່ເພິ່ນໄດ້ເປີດນ້ຳພຸເນາະ ເຕັ້ນລະບຳນີ້ງາມຫຼາຍເນາະທ່ານຜູ້ຊົມ ແຕ່ວ່າບໍ່ມີດົນຕີມື້ນີ້ນະ ບໍ່ມີດົນຕີ. ອາດຈະມີຢູ່ຫາກຄ່ອຍເນາະ ເຮົາບໍ່ໄດ້ຍິນເນາະ ມັນສຽງຄ່ອຍເນາະ. ໂຊນນີ້ກໍເປັນສວນຫຍ້າເນາະ ເຂົາເຈົ້າໄດ້ມາເຮັດສວນເນາະ ມາປູກດອກໄມ້ ຫົດສວນ ແລ້ວກໍມີການບົວລະບັດຫຍ້າເນາະ. ນ້ຳພຸສວຍງາມເນາະ ເຂົາເຈົ້າຫາກະອະນາໄມອ່າງນ້ຳພຸຫວ່າງອາທິດກ່ອນເນາະ. ຢູ່ຟາກຊ້າຍມືຫັ້ນສຸດຫັ້ນ ເຂົາເຈົ້າທີ່ລ້ອມສັງກະສີເນາະ ມີແຜນຈະຂະຫຍາຍເນາະ ເປັນບ່ອນ ເປັນສວນສາທາລະນະເນາະ ຂອງປະຕູໄຊ ຢູ່ໃນຂອບເຂດປະຕູໄຊເນາະ. ປີກາຍນີ້ເພິ່ນໄດ້ຈັດການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ຢູ່ໂຊນຟາກທາງເນາະ ແລ້ວກະໂຕສວນປະຕູໄຊເນາະ. ເພິ່ນມີການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ເຄົ້າດາວເນາະ. ຖ້າທ່ານຜູ້ຊົມໄດ້ເບິ່ງຄລິບກ່ອນໜ້ານີ້ທີ່ເຮົາໄດ້ລົງໄປເນາະ ກໍຈະເຫັນເນາະ. ມື້ນີ້ອາກາດກຳລັງດີເນາະ ເປັນຊ່ວງເວລາປະມານ 10 ໂມງເຊົ້າເນາະ. ນີ້ບັນຍາກາດຢູ່ທີ່ປະຕູໄຊ ນະຄອນຫຼວງວຽງຈັນ. ດ້ານໜ້າເຂົາເຈົ້າເຮັດເປັນຕາລາງແບບແຜນເນາະ ທີ່ມີການປັບປຸງເປັນສວນປະຕູໄຊພາກຂະຫຍາຍໄລຍະທຳອິດເນາະ ຢູ່ໃກ້ກັນກັບປະຕູໄຊເລີຍເຮົານີ້ແຫຼະ ເພາະວ່າໂຕນີ້ນີ້ປີກາຍເດ້ ເພິ່ນເຮັດເປັນບ່ອນສະເຫຼີມສະຫຼອງເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ເປັນບ່ອນຈັດງານກິດຈະກຳເນາະ ແລ້ວກະງານສຳຄັນໆເນາະ ຢູ່ໃກ້ກັບຕົວປະຕູໄຊເນາະທ່ານຜູ້ຊົມເນາະ. ເພິ່ນຈະມີການຂະຫຍາຍເພີ່ມເນາະ ເປັນສວນປະຕູໄຊໄລຍະທີໜຶ່ງເນາະ ເຊິ່ງຢູ່ກັບປະຕູໄຊໂຕຕັ້ງຢູ່ໃຈກາງນີ້ເນາະ ທີ່ເປັນໂຕນີ້ເນາະທ່ານຜູ້ຊົມເນາະ ທີ່ເຊື່ອມຈອດກັນ. ມາລໍຕິດຕາມເບິ່ງເນາະວ່າເພິ່ນສ້າງແລ້ວນີ້ຊິເປັນແນວໃດເນາະ. ຂໍຂອບໃຈສຳລັບການຕິດຕາມຮັບຊົມຄລິບ ແລ້ວພົບກັນໃໝ່ໃນຄລິບໜ້າ. ຢ່າລືມຝາກກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ.